າໄປເກັບຜັກປອດສານພິດ ເອົາໄປກິນເຂົ້າແລງ ຫຼືວ່າໄປຊຸບກິນນັ້ນເອງ. ຜັກທີ່ຈະພາໄປເກັບມື້ນີ້ຄືຜັກຂີ້ກະເດືອນ, ບ້ານຂ້ອຍເອີ້ນວ່າຜັກຂີ້ກະເດືອນ, ແຕ່ວ່າບ້ານພວກເຈົ້າເອີ້ນວ່າຜັກຫຍັງ ລອງຄອມເມັນເຂົ້າມາບອກແດ່ເດີ. ໄປ ໄປເກັບນຳກັນ. ຜັກອັນນີ້ເອົາໄປຊຸບກິນໄດ້, ຖ້າໃຜບໍ່ເຄີຍຮູ້ ຫຼືວ່າບໍ່ເຄີຍກິນ ກະສາມາດເອົາໄປກິນໄດ້ເດີພີ່ນ້ອງເດີ. ໄປ ໄປເກັບນຳກັນ. ນີ້ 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 ອັນນີ້ຈະເປັນຜັກປອດສານພິດເດີພີ່ນ້ອງເດີ, ສາມາດກິນໄດ້ ຍອດອວບໆຈັ່ງຊີ້ລະ ເອົາໄປຊຸບກິນແຊບໆ. ນີ້ຄືຫຼາຍແຮງເລີຍ ເຫັນບໍ່? ປ່ານີ້ມັນເຄືອ ມັນຈະເປັນປະມານນີ້ເລີຍ. ນີ້ ຍອດແບບນີ້ພີ່ນ້ອງ ເລີດສະແມນແຕນ ແຊບໆ. ນີ້ ນີ້ຊິພາເກັບເອົາ ເພາະວ່າຊິເອົາໄປຊຸບກິນເຂົ້າແລງ. ນີ້ ອັນນີ້ບໍ່ແມ່ນຖົງຂີ້ເຫຍື້ອເດີພີ່ນ້ອງ, ເອົາມາປົກໄວ້ເພື່ອບໍ່ໃຫ້ຫຍ້າມັນຂຶ້ນນັ້ນເອງ. ຕົວຍຸງກັບແມງວີຫຼາຍໆ. ນີ້ ຜັກບົ້ງກໍຊິເອົານຳ ເອົາມືເດັດເອົາຊະ. ມີແຕ່ອ່ອນໆແບບນີ້ເລີຍພີ່ນ້ອງ. ນີ້ ໂອ້ຍ ນີ້ ຄືອັນນີ້ຈະເປັນຜັກຕຳນິນ ມີແຕ່ງາມໆເລີຍ ຝົນຕົກໃສ່ພີ່ນ້ອງ. ແຕ່ຍອດງາມໆເລີຍ. ແຕ່ວ່າໃບໂຕນີ້ກິນບໍ່ໄດ້ເດີພີ່ນ້ອງເດີ ໃບໂຕນີ້ກິນບໍ່ໄດ້ ກິນແຕ່ອັນນີ້ເນາະ ມັນພັນເຂົ້າ ໃບຂີ້ກະເດືອນ ຫຼືວ່າຍອດຂີ້ກະເດືອນ ຄັກຂະໜາດນີ້.